ທ່ານເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຕິມໍເລສເຕປະຈຳລາວ ໄດ້ມີຄຳເຫັນຕໍ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຕໍ່ກັບການພັດທະນາປະເທດ ແລະ ການຮ່ວມມືລະຫວ່າງສອງປະເທດ. I arrived here on 17 of September last. So I'm here more or less a bit more than 2 months or even less. ທ່ານ ໂຈອາວ ເຟຕັສ ເດີ ຄາມາຣາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດຕິມໍເລສເຕປະຈຳລາວ ໄດ້ໃຫ້ສຳພາດກັບທີມຂ່າວໂທລະພາບແຫ່ງຊາດລາວວ່າ ຕົນເອງໄດ້ມາປະຈຳການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເວລາ 2 ເດືອນປາຍ ແລະ ໄດ້ສະແດງທັດສະນະຕໍ່ກັບການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວວ່າ ຍ້ອນການຊີ້ນຳນຳພາຂອງພັກປະຊາຊົນລາວ ແລະ ລັດຖະບານລາວ ໄດ້ເຫັນຄວາມກ້າວໜ້າຢ່າງຫຼວງຫຼາຍຂອງປະເທດລາວໃນໄລຍະ 50 ປີທີ່ຜ່ານມາຢູ່ຫຼາຍຂະແໜງການ. So, in my point of view, the government during half century had done quite big development in all sectors of activities. ທ່ານທູດໄດ້ລະນຶກເຖິງການຢ້ຽມຢາມນະຄອນຫຼວງວຽງຈັນໂດຍເປັນປະຈຳໃນໄລຍະປີ 2008 ຫາ 2012 ສັງເກດເຫັນວ່າມີການປ່ຽນແປງດ້ານການກໍ່ສ້າງຕຶກອາຄານຕັ້ງແຕ່ນັ້ນມາ. ທ່ານເອກອັກຄະລັດຖະທູດໄດ້ເນັ້ນໜັກເຖິງການປັບປຸງພື້ນຖານໂຄງລ່າງ ແລະ ການພັດທະນາຊັບພະຍາກອນມະນຸດ, ໂດຍຊີ້ໃຫ້ເຫັນວ່າການສຶກສາ ແລະ ສາທາລະນະສຸກກໍມີຄວາມກ້າວໜ້າເຊັ່ນກັນ. In terms of bilateral cooperation, Timor-Leste and Laos, we have signed agreement on economic technical cooperation last year. ສຳລັບການຮ່ວມມືສອງຝ່າຍ, ຕິມໍເລສເຕ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການລົງນາມໃນຂໍ້ຕົກລົງກ່ຽວກັບການຮ່ວມມືດ້ານເສດຖະກິດເຕັກນິກ ໃນເດືອນກຸມພາ ປີ 2024. ໃນນັ້ນໄດ້ມີການກຳນົດຂົງເຂດສຳຄັນສຳລັບການຮ່ວມມື, ລວມທັງການຮ່ວມມືດ້ານເສດຖະກິດ, ອຸດສາຫະກຳ ແລະ ເຕັກນິກ. ສອງຝ່າຍພວມສ້າງຕັ້ງກຸ່ມວິຊາການຂຶ້ນເພື່ອຈັດຕັ້ງປະຕິບັດຂໍ້ຕົກລົງດັ່ງກ່າວ. ໃນທ້າຍເດືອນກັນຍາ ຫາຕົ້ນເດືອນຕຸລາທີ່ຜ່ານມາ, ໄດ້ມີຄະນະຜູ້ແທນຂອງລັດຖະມົນຕີກະຊວງນ້ຳມັນ ແລະ ຊັບພະຍາກອນແຮ່ທາດຕິມໍເລສເຕ ໄດ້ມາຮ່ວມກອງປະຊຸມ, ໂດຍໄດ້ຮັບເຊີນຈາກລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າຂອງລາວ ເພື່ອຄົ້ນຄວ້າການຮ່ວມມືທີ່ມີທ່າແຮງໃນຂະແໜງພະລັງງານ ແລະ ການຂຸດຄົ້ນບໍ່ແຮ່. ການຮ່ວມມືໃນອະນາຄົດຍັງຈະສຸມໃສ່ກະສິກຳ ແລະ ການແລກປ່ຽນປະສົບການຮ່ວມກັນ ເພື່ອການພັດທະນາ ແລະ ຜົນປະໂຫຍດຂອງທັງສອງປະເທດ. Well, in this occasion, I would like to take this opportunity to congratulate the government, the presidency, the government, and the people of Lao PDR, under the guidance of the party, celebrate these 50 years ທ່ານທູດຕິມໍເລສເຕໄດ້ສະແດງຄວາມຍິນດີຕໍ່ປະທານປະເທດ, ລັດຖະບານ ແລະ ປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງສະທ້ອນເຖິງສິ່ງທີ່ລັດຖະບານ ແລະ ປະຊາຊົນໄດ້ເຮັດເພື່ອປະເທດ. ພັກ ແລະ ລັດຖະບານລາວໄດ້ພັດທະນາບໍ່ພຽງແຕ່ພາຍໃນເທົ່ານັ້ນ, ຫາກຍັງລວມທັງການຮ່ວມມືພາຍນອກກັບບັນດາປະເທດເພື່ອນມິດອື່ນໆ ເພື່ອຊ່ວຍເຫຼືອຊຶ່ງກັນແລະກັນໃນການພັດທະນາປະເທດ.